ຈຸບັນ ການຜະລິດກະສິກຳຕ້ອງໄດ້ອາໄສເຄື່ອງກົນຈັກເຂົ້າມາຊ່ວຍ ເພື່ອຫຼຸດຜ່ອນແຮງງານຂອງຄົນ, ສັດລ້ຽງ ແລະ ອື່ນໆ. ການນຳໃຊ້ເຄື່ອງກົນຈັກບາງອັນກໍມີການຊຳລຸດ ໃຊ້ງານບໍ່ໄດ້ ເປັນຕົ້ນແມ່ນ ລົດໄຖນາເດີນຕາມ, ເຄື່ອງຕັດຫຍ້າ, ເຄື່ອງສູບນ້ຳເຫຼົ່ານີ້ເປັນຕົ້ນ. ດັ່ງນັ້ນ, ໂຄງການບໍລິການສົ່ງເສີມກະສິກຳຮອບດ້ານ ເຫັນໄດ້ຄວາມສຳຄັນຕໍ່ວຽກງານດັ່ງກ່າວ, ຈຶ່ງໄດ້ສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ອຳນາດການປົກຄອງຂັ້ນບ້ານ ເພື່ອຄັດເລືອກເອົາບຸກຄົນທີ່ມີຄວາມຕັ້ງໃຈ, ມີຄວາມດຸໝັ່ນ ແລະ ມັກຮັກໃນອາຊີບສ້ອມແປງກົນຈັກ ເພື່ອເຂົ້າຮ່ວມໃນການຝຶກອົບຮົມການສ້ອມແປງກົນຈັກ ໄລຍະ 45 ວັນ ເພື່ອສ້າງອາຊີບໃຫ້ກັບໄວໜຸ່ມ. ພາຍຫຼັງສຳເລັດການຝຶກອົບຮົມແລ້ວ, ທາງໂຄງການໄດ້ໃຫ້ທຶນປະກອບສ່ວນຈຳນວນ 19 ລ້ານ 8 ແສນກີບ ແລະ ທຶນຕົນເອງສົມທົບຕື່ມ ເພື່ອຊື້ອຸປະກອນໃນການສ້ອມແປງໃນເບື້ອງຕົ້ນເຊັ່ນ ກະແຈ, ບັງລົມ, ຕູ້ຈອດ ແລະ ເຄື່ອງອາໄຫຼ່ລົດຈຳນວນໜຶ່ງ ທີ່ຈຳເປັນໃນການປະກອບອາຊີບ. ຍັງບໍ່ໄດ້ຮັບທຶນນີ້ ນ້ອງຈະເຮັດໄຮ່ເຮັດສວນ ແລ້ວກະໄດ້ໄປຮຽນຢູ່ໂຮງຮຽນເຕັກນິກວິຊາຊີບແບບປະສົມຢູ່ອຸດົມໄຊມາແລ້ວ ໃນໄລຍະ 2 ປີ ແລ້ວໄປຝຶກງານນີ້ໄດ້ 4 ເດືອນ ກັບມານີ້ຢູ່ບ້ານນີ້ເຮັດໄຮ່ເຮັດສວນ ຮູ້ຈັກນຳໂຄງການລຸລັດນີ້ກໍແມ່ນໄດ້ຮູ້ຈັກຈາກນາຍບ້ານແນະນຳໃຫ້ ແລ້ວນ້ອງກໍສົນໃຈໄດ້ໄປສະໝັກ ໄດ້ທຶນ ທາງໂຄງການເພິ່ນສະໜອງທຶນໃຫ້ ສົ່ງໄປຮຽນຢູ່ວຽງ ຢູ່ໂຮງຮຽນລາວເຢຍລະມັນ ກັບມາແລ້ວກໍຂຽນແຜນເອົາທຶນ ທາງໂຄງການເພິ່ນໄດ້ສະໜອງທຶນທັງໝົດແມ່ນ 19 ລ້ານ 8 ແສນ ນ້ອງໄດ້ເອົາທຶນມາສ້າງຮ້ານສ້ອມແປງ ແລ້ວກະຊື້ອາໄຫຼ່ ແລະ ຊື້ເຄື່ອງມືອຸປະກອນເຂົ້າມາ ເພື່ອຮັບໃຊ້ບໍລິການປະຊາຊົນ ຫຼືວ່າຂອບເຂດພາຍໃນບ້ານ ຫຼືວ່າເຂດໃກ້ຄຽງບ້ານ ທີ່ມາສົນໃຈຢາກມາບໍລິການ. ຕັ້ງແຕ່ໄດ້ທຶນມານີ້ ໃຊ້ເວລາ 6 ເດືອນເນາະ ນ້ອງໄດ້ບໍລິການນັ້ນ ຈັກຕັດຫຍ້ານີ້ ໄດ້ 6 ເດືອນນີ້ປະມານ 50 ຫຼືວ່າ 60 ເຄື່ອງ, ລົດໄຖນາແມ່ນ 20 ເຖິງ 30 ເຄື່ອງ. ສະເລ່ຍລາຍຮັບແມ່ນ 28 ລ້ານ 4 ແສນ 64 ພັນກີບ. ອາຊີບສ້ອມແປງກົນຈັກ ເປັນອີກອາຊີບໜຶ່ງທີ່ສາມາດສ້າງລາຍຮັບທີ່ດີ ແລະ ໝັ້ນຄົງ. ຕາມການໃຫ້ສຳພາດຂອງທ່ານ ວິນ ເລີຍສະຫວັນ ໃຫ້ຮູ້ວ່າ ໃນໄລຍະເດືອນເມສາ ຫາເດືອນກໍລະກົດຂອງທຸກໆປີ ຈະມີຜູ້ມາໃຊ້ບໍລິການຫຼາຍທີ່ສຸດ, ເພາະໄລຍະນັ້ນເປັນເວລາທີ່ຊາວກະສິກອນກຳລັງກະກຽມອຸປະກອນການຜະລິດລະດູຝົນ, ໂດຍສະເພາະແມ່ນນຳເອົາເຄື່ອງກົນຈັກມາສ້ອມແປງເປັນຈຳນວນຫຼວງຫຼາຍ, ເປັນຕົ້ນແມ່ນ ລົດໄຖນາເດີນຕາມ, ເຄື່ອງຕັດຫຍ້າ, ຈັກສູບນ້ຳ ແລະ ອື່ນໆ ເພື່ອກຽມຄວາມພ້ອມເຂົ້າສູ່ລະດູການຜະລິດຕົວຈິງ. ຕອນບໍ່ມີໂຄງການນີ້ ເຮົາຈະມີລາຍຮັບນ້ອຍ, ບາງເດືອນກໍບໍ່ມີລາຍຮັບເລີຍ, ແລ້ວກໍໄດ້ຮັບທຶນຈາກໂຄງການນີ້ ໄດ້ມາເປີດຮ້ານນີ້ແມ່ນລາຍຮັບອາດຈະເພີ່ມຂຶ້ນ ຫຼືວ່າເພີ່ມຂຶ້ນເປັນປົກກະຕິເລີຍນະ. ທຸກໆເດືອນແມ່ນຕ້ອງໄດ້ເປັນເງິນຂອງຕົນເອງ ເປັນທຶນໝູນວຽນ. ຢູ່ຄອບຄົວກໍດີຂຶ້ນ ແລະ ຕົນເອງກໍດີຂຶ້ນ ແບບວ່າເພີ່ມລາຍໄດ້ ຫາລາຍໄດ້ເສີມເພີ່ມຕິກໆ. ອາຊີບຕົນເອງນີ້ມັນໄດ້ຢູ່ໃກ້ຄຽງກັບຄອບຄົວນະ, ໄດ້ຢູ່ນຳຄອບຄົວກໍໄດ້ແປງນອກສະຖານທີ່ກໍໄດ້ ແປງຢູ່ເຮືອນກໍໄດ້. ດຽວນີ້ນີ້ຢາກໃຫ້ໄວໜຸ່ມສາວໜຸ່ມເນາະ ຢາກໃຫ້ເຫັນນ້ອງລະ ນ້ອງຈະຄິດຈະບໍ່ຢາກອອກຈາກບ້ານ ຢາກເຮັດເປັນອາຊີບຂອງຕົນເອງຢູ່ບ້ານ. ຢາກໃຫ້ມາຮຽນຮູ້ ແລ້ວກໍຢາກມາລອງເຮັດເບິ່ງວ່າມັນຊິໄດ້ດີຫຼືບໍ່. ອັນນີ້ຢາກໃຫ້ໄວໜຸ່ມມາຮຽນຮູ້ນຳກໍໄດ້ ຫຼືວ່າເອົາຂ້າພະເຈົ້າເປັນແບບເປັນຢ່າງກໍໄດ້ ຫຼືວ່າເອົາວິຊາອື່ນກໍໄດ້ທີ່ເປັນວຽກກະສິກຳ ທີ່ວ່າສາມາດສ້າງລາຍໄດ້ໃຫ້ກັບຕົວເອງ ແລະ ຄອບຄົວ ເພື່ອພັດທະນາຄອບຄົວຂອງຕົນເອງ. ເຖິງຢ່າງໃດກໍຕາມ, ອາຊີບສ້ອມແປງມີຫຼາຍຄົນທີ່ບໍ່ມັກ, ເນື່ອງຈາກເຮັດໃຫ້ຕົນໂຕຕ້ອງໄດ້ເປິເປື້ອນຈາກນ້ຳມັນເຄື່ອງ ແລະ ອື່ນໆ, ແຕ່ກໍເປັນອາຊີບຂອງຫຼາຍຄົນທີ່ມີຄວາມມັກຮັກໃນການສ້ອມແປງ, ເພາະວ່າການສ້ອມແປງເຄື່ອງກົນຈັກ ສາມາດສ້າງລາຍຮັບທີ່ດີ ແລະ ມີຄວາມໝັ້ນຄົງຖາວອນ. ອີກຢ່າງ, ອາຊີບສ້ອມແປງເຄື່ອງກົນຈັກກະສິກຳ ກໍເປັນອາຊີບໜຶ່ງທີ່ໄດ້ຢູ່ນຳຄອບຄົວ ຫຼື ສາມາດໄປສ້ອມແປງຢູ່ນອກສະຖານທີ່ກໍໄດ້, ທັງເປັນສ່ວນໜຶ່ງໃນການພັດທະນາໝູ່ບ້ານຂອງຕົນເອງ ແລະ ເຂດບ້ານໃກ້ຄຽງໄດ້ອີກດ້ວຍ. ຖ້າເປັນໄປໄດ້ສຳລັບນ້ອງນີ້ ນ້ອງກໍຢາກໃຫ້ທາງໂຄງການເນາະ ຊ່ວຍຊຸກຍູ້ ແລ້ວກະເບິ່ງໄວໜຸ່ມທີ່ຍັງບໍ່ມີວຽກເຮັດງານທຳ, ຢາກໃຫ້ເບິ່ງ ແລ້ວກະຊ່ວຍແນະນຳແນວທາງທີ່ວ່າຫາເງິນດ້ວຍຕົນເອງໄດ້. ແລ້ວນ້ອງກໍຢາກຈະຂະຫຍາຍຮ້ານຕື່ມອີກ. ນີ້ມັນແປງມັນໄດ້ໜ້ອຍ, ເຂົ້າຈັກຫ້າຫົກເຄື່ອງຈັກຕັດຫຍ້ານີ້ກໍເຕັມແລ້ວ. ແຜນຂອງນ້ອງກໍ ໜຶ່ງມາກໍຢາກຂະຫຍາຍຮ້ານຂອງຕົນເອງ. ຖ້າໄດ້ທຶນເພີ່ມຂຶ້ນລະ ນ້ອງຊິຊື້ອາໄຫຼ່ເຂົ້າມາອີກ ແລ້ວກໍຢາກໃຫ້ປັບປຸງຮ້ານໃຫ້ມັນດີກວ່າເກົ່າ. ສຸດທ້າຍນີ້ຂໍຂອບໃຈທາງໂຄງການບໍລິການສົ່ງເສີມກະສິກຳຮອບດ້ານອະນຸລັດ ທີ່ໃຫ້ໂອກາດນ້ອງໄດ້ຮຽນຮູ້ ແລະ ມີອາຊີບເປັນຂອງຕົນເອງ, ສ້າງລາຍໄດ້ເພື່ອຕົນເອງ ແລະ ຄອບຄົວ, ໄດ້ພັດທະນາຄອບຄົວໄປເລື້ອຍໆ. ຂໍຂອບໃຈທາງໂຄງການ. ຊີວິດຂອງອ້າຍເປັນນັກສ້ອມແປງ ແຕ່ເຊົ້າເຖິງແລງ ສ້ອມແປງດ້ວຍຄວາມເຕັມໃຈ ເຖິງແດດຫຼືຝົນ ຈະສູ້ຈະທົນ.